Hi everyone ສະບາຍດີທຸກໆທ່ານ. ໃນຄລິບວິດີໂອນີ້ ຄູຕຸ້ຍກໍຍັງສືບຕໍ່ມາແບ່ງປັນຄຳສັບທີ່ໃຊ້ໃນຊີວິດປະຈຳວັນຫ້າ ຄຳສັບທີ່ໃຊ້ໃນຊີວິດປະຈຳວັນຫ້າ ຫົວຂໍ້ພາສາອັງກິດເຮົາກໍອ່ານວ່າ Daily Useful Vocabulary Daily Useful Vocabulary ມີຄຳສັບທີ່ໃຊ້ໃນຊີວິດປະຈຳວັນໂຕໃດແດ່ຫັ້ນ ເຮົາໄປຮຽນຮູ້ພ້ອມກັນເລີຍ. Until preposition until preposition ຈົນເຖິງ ຈົນເຖິງ. Until conjunction until conjunction ຈົນເຖິງ ຈົນເຖິງ. Percent adverb percent adverb ເປີເຊັນຮ້ອຍລະ ເປີເຊັນຮ້ອຍລະ. Hungry adjective hungry adjective ຫິວ ຫິວ. Unhealthy adjective unhealthy adjective ສຸຂະພາບບໍ່ດີ ເປັນອັນຕະລາຍຕໍ່ສຸຂະພາບ ກັນດານຍາກ. ສຸຂະພາບບໍ່ດີ ເປັນອັນຕະລາຍຕໍ່ສຸຂະພາບ ກັນດານຍາກ. Example noun example noun ຕົວຢ່າງ ຕົວຢ່າງ. Important adjective important adjective ສຳຄັນ ມີອຳນາດ ຈຳເປັນ ສຳຄັນ ມີອຳນາດ ຈຳເປັນ. Factor noun factor noun ປັດໄຈ ຕົວປະກອບ ປັດໄຈ ຕົວປະກອບ. Often adverb often adverb ເລື້ອຍໆ ເລື້ອຍ ເລື້ອຍໆ ເລື້ອຍ. Finally adverb finally adverb ສຸດທ້າຍ ໃນທີ່ສຸດ ສຸດທ້າຍ ໃນທີ່ສຸດ. Family noun family noun ຄອບຄົວ ຕະກຸນ ວົງຕະກຸນ ຄອບຄົວ ຕະກຸນ ວົງຕະກຸນ. Several noun several noun ຫຼາຍ ຫຼາຍກວ່າສອງ ແຍກກັນ ແຕ່ລະ ຫຼາຍຕົວ ຫຼາຍ ຫຼາຍກວ່າສອງ ແຍກກັນ ແຕ່ລະ ຫຼາຍຕົວ. Relax verb relax verb ຜ່ອນຄາຍ ຫຼຸດຄວາມເຂັ້ມງວດລົງ ພັກຜ່ອນ ຜ່ອນຄາຍ ຫຼຸດຄວາມເຂັ້ມງວດລົງ ພັກຜ່ອນ. Different adjective different adjective ຕ່າງ ຕ່າງເກົ່າ ຕ່າງໝູ່ ຕ່າງກັນ ບໍ່ສຳຄັນ ຕ່າງ ຕ່າງເກົ່າ ຕ່າງໝູ່ ຕ່າງກັນ ບໍ່ສຳຄັນ. Region noun region noun ເຂດ ພາກ ແຄວ້ນ ຂອບເຂດ ບໍລິເວນ ເຂດ ພາກ ແຄວ້ນ ຂອບເຂດ ບໍລິເວນ. Especially adverb especially adverb ໂດຍສະເພາະ ເປັນພິເສດ ໂດຍສະເພາະ ເປັນພິເສດ. Tradition noun tradition noun ປະເພນີ ຮີດຄອງ ທຳນຽມ ປະເພນີ ຮີດຄອງ ທຳນຽມ. Cinnamon noun cinnamon noun ເປືອກຂອງຕົ້ນໄມ້ຊະນິດໜຶ່ງ ມີກິ່ນຫອມ ໃຊ້ເປັນເຄື່ອງເທດ ເປືອກຂອງຕົ້ນໄມ້ຊະນິດໜຶ່ງ ມີກິ່ນຫອມ ໃຊ້ເປັນເຄື່ອງເທດ. Turmeric noun turmeric noun ຂິມິ້ນ ຂິມິ້ນ. Only adjective only adjective ອັນດຽວ ຄົນດຽວ ສິ່ງດຽວ ອັນດຽວ ຄົນດຽວ ສິ່ງດຽວ. Only adverb only adverb ພຽງແຕ່ ເທົ່ານັ້ນ ພຽງແຕ່ ເທົ່ານັ້ນ. Only conjunction, only conjunction ພຽງແຕ່ ແຕ່ ພຽງແຕ່ ແຕ່. Delicious adjective, delicious adjective ແຊບຫຼາຍ ຫອມຫຼາຍ ແຊບຫຼາຍ ຫອມຫຼາຍ. ຂອບໃຈຫຼາຍໆ ສຳລັບທ່ານຜູ້ຮຽນທີ່ກົດໄລ້ ກົດແຊ ກົດກະດິ່ງ ກົດ Subscribe ໃຫ້ຄູຕຸ້ຍຊ່ອງທາງ TikTok, YouTube, Face Page ເພື່ອເປັນກຳລັງໃຈໃຫ້ຄູຕຸ້ຍໃນການສ້າງຄລິບວິດີໂອບົດຮຽນໃໝ່ໆອອກມາຮັບໃຊ້ທ່ານຜູ້ຮຽນ. ຂອບໃຈຫຼາຍໆເດີ້.